ນີ້ຄືການເດີນທາງໄປຮຽນຕໍ່ຢູ່ໄທ, ສະໜາມບິນວັດໄຕວຽງຈັນ ໄປທີ່ສະໜາມບິນດອນເມືອງແຫ່ງປະເທດໄທ. ແມ່ຍັງເຈີຄົນໄທມາທ່ຽວລາວຫຼາຍຂະໜາດ. ສະໜາມບິນດອນເມືອງໃຫຍ່ອີ່ຫຼີ. ແລະນີ້ເປັນຕອນເຊົ້າຂອງມື້ທີ່ຈະເດີນທາງ. ນີ້ກໍຄືບັນຍາກາດບ້ານເກີດເມືອງນອນຂອງນ້ອງເອງ. ການເດີນທາງເທື່ອນີ້ແມ່ນຈະຕ້ອງໄດ້ມາຄ້າງຄືນຢູ່ວຽງຈັນໜຶ່ງຄືນ. ຕື່ນເຊົ້າມາອອກເດີນທາງມາທີ່ສະໜາມບິນວັດໄຕ ເພາະວ່າຫາທີ່ພັກໃກ້ໆເລີຍ. ສະໜາມບິນວັດໄຕເປັນອີກສະໜາມບິນໜຶ່ງທີ່ຢູ່ໃນ ສປປ ລາວ. ເປັນສະໜາມບິນທີ່ໃຫຍ່ ແລະຜູ້ຄົນຈະໃຫ້ບໍລິການໃນການເດີນທາງໄປທີ່ຕ່າງປະເທດ ຫຼືໄປຮຽນຕໍ່ ແລະໄປທ່ຽວ. ພໍມາຮອດແລ້ວກໍຟ້າວມາເຊັກອິນ ແລະມາເບິ່ງກັນວ່າການທີ່ເຮົາໄປດອນເມືອງນີ້ເວລາອອກປະມານທີ່ເທົ່າໃດ. ສ່ວນຫຼາຍການເຮັດງານຂອງສາວລາວເພິ່ນຈະໃສ່ເປັນຜ້າສິ້ນເດີ້. ຊ່ວງເວລາທີ່ຕໍ່ແຖວຂຶ້ນຍົນນັ້ນ ຍັງກັບໄດ້ເຈີກັບສາວໄທທີ່ເພິ່ນມາທ່ຽວລາວ ແລະເພິ່ນເປັນຄົນໃຈດີ ແລະໜ້າຮັກຂະໜາດ. ແລະເພິ່ນບອກວ່າມາທ່ຽວລາວມ່ວນຫຼາຍ ແລະເພິ່ນກຳລັງຈະເດີນທາງໄປທີ່ດອນເມືອງເຊັ່ນດຽວກັນ. ໃຈຄົນໄທຫຼາຍໆທີ່ມັກຍ້ອງວ່າຄົນລາວເປັນຄົນໜ້າຮັກ ແລະນິໄສດີ ແຖມຍັງເວົ້າມ່ວນນຳອີກ. ຄົນໄທກໍໜ້າຮັກເຊັ່ນດຽວກັນເດີ້ເຈົ້າ. ອັນນີ້ເປັນຍົນທີ່ເຮົາຈະຂຶ້ນໃນການເດີນທາງຂອງມື້ນີ້. ເອົາອີ່ຫຼີເດີ້ທຸກຄົນ, ໃນຊ່ວງເວລາທີ່ນັ່ງຖ້ານັ້ນ ເຫັນວ່າຄົນຕ່າງຊາດຂ້າມໄປໄທ ໄປທ່ຽວໄທກໍຄ່ອນຂ້າງທີ່ຈະຫຼາຍແຮງ ເພາະວ່າສະໜາມບິນໃນໄທນັ້ນສາມາດເດີນທາງອອກນອກປະເທດໄດ້ຫຼາຍກວ່າປະເທດລາວ. ບາງຄົນຈະເດີນທາງກັບໄປປະເທດໂຕເອງ ກໍຈະຕ້ອງໄປປ່ຽນໄຟລ໌ຢູ່ທີ່ສະໜາມບິນປະເທດໄທກ່ອນ. ຈາກທີ່ນ້ອງຕຸກຕາຄິດວ່າສະໜາມບິນວັດໄຕເປັນສະໜາມບິນທີ່ໃຫຍ່ແລ້ວ, ພໍເຮົາໄປເຈີສະໜາມບິນດອນເມືອງ ຫຼືວ່າສະໜາມບິນສຸວັນນະພູມໃນປະເທດໄທ ແຮ່ງເປັນສະໜາມບິນທີ່ໃຫຍ່ຂະໜາດເລີຍເດ້ທຸກຄົນ. ເປັນສະໜາມບິນທີ່ແບບວ່າຈະຍ່າງສີ່ຫ້າຮອບ ຫຼືວ່າຈັ່ງໃດ ມັນກໍຫຼົງຄືເກົ່າ. ຕຸກເຄີຍໄປສະໜາມບິນສຸວັນນະພູມຄັ້ງແລກທີ່ໄປ, ບອກເລີຍວ່າຕອນນັ້ນຮູ້ສຶກແບບຕື່ນເຕັ້ນ ແລະດີໃຈຂະໜາດເລີຍ. ທີ່ທຸກຄົນເຫັນດອກຈຳປາຢູ່ທ້າຍຍົນນັ້ນ, ອັນນັ້ນເປັນສັນຍະລັກຂອງຄົນປະເທດລາວເດີ້. ການເດີນທາງເທື່ອນີ້ ເບິ່ງຕອນແລກຄິດວ່າຊິບໍ່ມີຝົນ, ແຕ່ວ່າພໍຂຶ້ນໄປສັກພັກແລ້ວ ບອກເລີຍວ່າເຈີພາຍຸ ແລະເຈີຝົນຂະໜາດເລີຍ. ເວລາທີ່ເຄື່ອງບິນຕົກຫຼຸມ ບອກເລີຍວ່າເປັນຕາຢ້ານຂະໜາດເລີຍເດ້ທຸກຄົນ. ອັນນີ້ກໍເປັນບັນຍາກາດມຸມສູງເນາະ ຂອງນະຄອນຫຼວງວຽງຈັນ ເຊິ່ງເປັນເມືອງທີ່ຂຶ້ນຊື່ເມືອງຫຼວງຂອງປະເທດລາວ. ປະເທດລາວນີ້ຈະບໍ່ຄ່ອຍມີຕຶກສູງຫຼາຍປານໃດເດີທຸກຄົນເດີ. ແຕ່ລະຫວ່າງໄທກັບລາວເດີ ການເດີນທາງນີ້ໄປມາຫາສູ່ກັນຄ່ອນຂ້າງທີ່ຈະງ່າຍ. ມາຮອດຈຸດນີ້ເຮັດໃຫ້ຮູ້ສຶກວ່ານ້ຳຕາໄຫຼ ຄິດຮອດອີ່ແມ່ ຄິດຮອດບ້ານ. ຈັກເປັນຫຍັງທຸກຄົນ ເວລາກັບບ້ານ ຫຼືວ່າຊິກັບມາຮຽນຕໍ່ໄທເທື່ອໃດ ກໍຕ້ອງແບບມີນ້ຳຕາໄຫຼຕະຫຼອດ. ເວົ້າງ່າຍໆກໍຄືເປັນຄົນຂີ້ໄຫ້ ນ້ຳຕາຕື້ນ. ເອົາລະທຸກຄົນ ຕອນນີ້ເດີນທາງມາຮອດສະໜາມບິນດອນເມືອງໃນປະເທດໄທແລ້ວເດີ. ຕົກແຮງຂະໜາດ ແລະຕອນນີ້ກໍຍັງບໍ່ຢຸດຕົກເລີຍ ຍັງບໍ່ທັນເຊົາຕົກເທື່ອ. ສະໜາມບິນດອນເມືອງເທື່ອໃດຍັງຮູ້ສຶກຫຼົງທາງຕະຫຼອດເລີຍເດ້ທຸກຄົນ. ສະໜາມບິນດອນເມືອງເປັນສະໜາມບິນທີ່ໃຫຍ່ອັນດັບສອງຂອງປະເທດໄທ, ສ່ວນສະໜາມບິນທີ່ໃຫຍ່ທີ່ສຸດນັ້ນກໍຄືສະໜາມບິນສຸວັນນະພູມ. ແລະສຸດທ້າຍນີ້ກໍຄືຫາທາງອອກເຫັນແລ້ວເດີທຸກຄົນເດີ. ເກັ່ງຄືກັນເດ້ນີ້. ໃນສະໜາມບິນດອນເມືອງນີ້ຮ້ານຂາຍຂອງຄ່ອນຂ້າງທີ່ຈະຫຼາຍແຮງ. ນ້ອງຕຸກເອງກໍຫວັງວ່າທຸກຄົນຈະມັກຄລິບແນວນີ້. ດຽວເຮົາມານັ່ງຖ້າລົດ ແລະເດີນທາງໄປຕໍ່ກັນ. ແລະມີອີກເລື່ອງໜຶ່ງຢາກຊິບອກເລີຍວ່າ ການໃຊ້ຊີວິດຕອນທີ່ຢູ່ລາວ ແລະການໃຊ້ຊີວິດທີ່ຢູ່ໄທແຕກຕ່າງກັນແຮງເລີຍ. ສະໜາມບິນໃນໄທເປັນສະໜາມບິນທີ່ຄົນເດີນທາງຫຼາຍແຮງ ແລະສ່ວນຫຼາຍກໍມີແຕ່ຕ່າງຊາດພ້ອມ. ໂອເຄເດີ ດຽວນ້ອງຂໍຕົວລາໄປກ່ອນ. ສະບາຍດີ.